ເຮັດຫຍັງກິນມື້ແລງ? ລາບຮອກ. ຢືນກ່ອນບາດໜຶ່ງ. ໂອເຄ ກ່ອນໄປ ໄປໄດ້ ບາດນີ້ໄປໄດ້. ອ່ະ ຍັງເນາະ ໄກ່ຄັບ. ແມ່ນ ແມ່ນ ປະມານນັ້ນ. ສະບາຍດີໄດ້ເດີ. ສະບາຍດີພີ່ນ້ອງເນາະ. ເຈັບໄດ້ກໍດີ ເຈັບໄດ້ກໍຍັດເຂົ້າ. ແກ້ໄດ້ບໍ່ຊະ? ໄດ້ບໍ່? ບໍ່ລຳບາກເກີນໄປບໍ່? ບໍ່ລຳບາກກໍໃສ່ໃຫ້ແດ່ ມັນຍັງເຫຼືອຢູ່ນະ. ໂອ້ ຍັງໄດ້ ຍັງລຸ່ມເດ້ ບໍ່ໄດ້ໃສ່ຈັກໄມ້ແກ່. ພັງ ຕັບ ຕັບປາຍທາງລຸ່ມ ຕັບກັບສາມແຜ່ນ. ແຕ່ກໍຍັງເຫຼືອຢູ່ແຫຼະ. ກໍຍັງເຫຼືອ. ກັບໃສ່ໃຫ້ມັນງາມ. ໃສ່ໃຫ້ມັນງາມ. ໃຫ້ມັນງາມ ໃຫ້ມັນອັນນັ້ນເລີຍນະ. ເອົາ ພີ່ນ້ອງເອີຍ ໄປ ດຽວເພິ່ນຊິແກ້ໂຕນີ້ໃຫ້ກ່ອນຊະ ພີ່ນ້ອງເອີຍ. ແກ້ແລ້ວໃສ່ແປ້ນລົມຊະ ບ້ານເຮົາເອີ້ນແປ້ນລົມ ແລ້ວກໍຈັ່ງໃສ່ຂອບຂ້າງໃສ່ ພີ່ນ້ອງເນາະ. ອຶບ ອຶບ ດຽວນ້ອງບໍ່ໃສ່ຖ່າຍໃຫ້ FC ເບິ່ງຫຼາຍໆມຸມເນາະ FC ເພິ່ນວ່າຈະເຫັນຫຼາຍໆມຸມ ເພິ່ນນີ້. ກຳລັງຂຸດຂຸມຫ້ອງນ້ຳຢູ່. ໂອ້ ຕຸ ຄືຊິແຂງເນາະ ໄກ່. ຕັ້ງບໍ່ແຂງ ຈັບ 5 ເຊັນ. ຍ້ອຍເບືອນເນາະນີ້. ໂອ້ ຊິຊ້ານຳຂຸດຂຸມອີກນີ້ແລ່ນນີ້ເນາະ ຍາກຢູ່ນີ້ພີ່ນ້ອງເອີຍ. ຂຸດໃຫ້ມັນດິນເລີຍ ຂຸດໄວ້. ດິນປົນ. ໃສ່ຈັກທໍ່ນີ້ພໍ່? ສາມທໍ່ ສາມທໍ່. ມາເດ້. ເອົາ ພີ່ນ້ອງເອີຍ ມາ ພີ່ນ້ອງມາ ເປີດພາບມາຊ່ວງບັນຍາກາດຕອນຄ່ອຍຄ່ຳລົງແລງເນາະ. ຕອນນີ້ເປັນເວລາ 4 ໂມງກວ່າໆ ພີ່ນ້ອງເນາະ. ທາງນ້ອງພັດໄຊກະຍັງຢູ່ບ້ານເຮືອນຂອງສາວພອນ ພີ່ນ້ອງເນາະ ກັບທາງທີມງານ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເປັນຈັ່ງໃດ ມາແລ້ວບໍ່ນ້ຳພໍ່? ຍັງ. ມາແລ້ວ. ມາແລ້ວ. ໂອເຄ ໂອເຄ ບາງທີພາກັນຂຶ້ນໄປຕໍ່ນ້ຳ ທາງຕຽງມັນຊື້ທໍ່ມາໃໝ່ ພີ່ນ້ອງເນາະ ເພາະນ້ຳມັນບໍ່ໄຫຼ ພີ່ນ້ອງເອີຍ. ມື້ວານມື້ຊືນນີ້ກໍແປງນ້ຳ ມາມື້ນີ້ກໍແປງນ້ຳອີກ ພີ່ນ້ອງເນາະ ເພາະວ່າຊ່າງເພິ່ນຊິເທພື້ນ ພີ່ນ້ອງເອີຍ. ໂອ້ຍ ກໍຈັ່ງວ່າ ນ້ຳບໍ່ໄຫຼກໍມັນງານບໍ່ເດີນອີກ ພີ່ນ້ອງເນາະ. ໃສ່ບານປະຕູ. ເອົາ ພີ່ນ້ອງເນາະ ມາ ໂດຍ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ພົບພໍ້ກັນກັບນ້ອງພັດໄຊ ພີ່ນ້ອງເອີຍ ຊ່ວງແລງໆເນາະ. ເອົາ ເບິ່ງ ຈັກຮ້ອນບໍ່ຮ້ອນ ເບິ່ງເຫື່ອແຕກເຫື່ອແຕນ ພີ່ນ້ອງເນາະ. ແຕ່ເຊົ້າຈົນຄ່ຳ ຕອນນ້ອງພັດໄຊກໍແລ່ນພຸ້ນພີ້ ພີ່ນ້ອງເອີຍ. ໂທ້ FC ວ່າໃສ່ເສື້ອແຂນຍາວ ໃສ່ໝວກແດ່ ເພິ່ນວ່າ ຜູ້ເພິ່ນເປັນຫ່ວງ ພີ່ນ້ອງເນາະ. ນ້ອງພັດໄຊເປັນຄົນບໍ່ມັກໃສ່ເສື້ອແຂນຍາວ ແລ້ວກໍບໍ່ມັກໃສ່ໝວກຫຍັງ ພີ່ນ້ອງ ມັນໝຸດໝັດ ບໍ່ຄ່ອຍດູແລຕົວເອງກໍບໍ່ແມ່ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ດຽວຈັ່ງໃດກໍມາເບິ່ງມາຊົມທາງຊ່າງເຮົາມຸງຫຼັງຄານຳກັນເນາະ. ກໍຖືວ່າຫຼັງໃຫຍ່ນີ້ ວ່າຈະວ່າຢາກແລ້ວແລ້ວ ຈັກເພິ່ນ ດຽວເບິ່ງນ້ຳກ່ອນ ນ້ຳເພິ່ນໄດ້ມາຮອດໃສແລ້ວ ພີ່ນ້ອງເນາະ. ເອົາເຂົ້າໃນນີ້ເລີຍແຫຼະ ໂອເຄ. ໃຫ້ເຮົາມີແຕ່ລູກຊາຍ. ມາແລ້ວບໍ່? ມາ. ບໍ່ໄດ້ບອກມາເລີຍ ພີ່ນ້ອງເອີຍ. ຊ່າງ ຊ່າງ ນ້ຳອັນ ເອົາເຂົ້ານີ້ເລີຍບໍ່? ຮະ? ເອົາອອກນອກກ່ອນ. ເອົາອອກນອກກ່ອນບໍ່? ໂອເຄ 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 ດຽວເອົາອອກໃຫ້. ໂອເຄ ໂອເຄ ອ້າວ ມາແລ້ວ ມາແລ້ວ ມາແລ້ວ. ສາວພອນ ມາແລ້ວແນວໃດ? ໄດ້ແລ້ວ ໄດ້ ໄດ້ແລ້ວ ກາຍ ກາຍແລ້ວ ກາຍແລ້ວ ກາຍແລ້ວ. ເອົາ ກາຍແລ້ວກໍກາຍແລ້ວ ອັນນີ້ບໍ່ກາຍ ນີ້ເຂົ້າຄຸຢູ່. ໂອ້ ເຢັນໆໆ ພີ່ນ້ອງເອີຍເນາະ. ແບບເພິ່ນຂຶ້ນຕໍ່ຢູ່ເທິງພູເທິງຜາພຸ້ນແຫຼະ ພີ່ນ້ອງເນາະ. ມາ ພີ່ນ້ອງເອີຍ ອຶບ ເອົາເບິ່ງກ່ອນ. ໂອ້ ເນາະ ຖືວ່າທາງຫຼັງກໍໃສ່ອັນນັ້ນຮຽບຮ້ອຍເນາະ ພາສາບ້ານເຮົາຄືແປ້ນລົມ ຄືວ່າໄມ້ເຊລາຫັ້ນແຫຼະເນາະ. ເບິ່ງທາງນີ້ ສຽງມືດໆ ສະທ້ອນແສງ ຂໍໂທດຂໍອະໄພນຳ. ກຳລັງໃສ່ລົບເນາະ. ໂອ້ ຄັກໆໆໆ ໄວໆ ບໍ່ແລ້ວບໍ່ລົງແມ່ນບໍ່? ແລ້ວຢູ່ບໍ່ເທພື້ນເຮົາມື້ນີ້ເນາະ? ບໍ່ເລີກອີກ ບໍ່ແລ້ວ ແລ້ວກໍບໍ່ເລີກອີກ. ໂອເຄ ຊິຈຳໄວ້ ຊິຈຳໄວ້. ຄະແນນບໍ່ເຫັນລົງມາບໍ່ແລ້ວນີ້ ເຮົາຊິໄລ່ຂຶ້ນຄືນ. ຫຍອກໆ ກໍໄດ້ຫຍອກອ້າຍເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ແຕ່ລະມື້ກໍໄດ້. ໂອ້ຍ ຖືວ່າຈວດຈາດພຽງເນາະ. ຫຼັງໃຫຍ່ພີ່ນ້ອງເອີຍ. ຊິກະຊ່ຳວ່າ ໂອ້ຍ ຢາກແລ້ວໄດ້ຫຼັງໃຫຍ່ນີ້ເນາະ ເພິ່ນໃສ່ລົບທາງນັ້ນແລ້ວ ທາງນີ້ນີ້ຖືວ່າ ເອົາເລີຍ ນ້ຳຫຼຸດ ນ້ຳຫຼຸດ ປຶບ ປຶບ ປຶບ. ບໍ່ມີອັນໃສ່ຈຸດດີເນາະ ບໍ່ມີແນວຕິງ. ແທ້ລືມໃຫ້ລາວກິ່ງເອົາຝຸ່ນ ຮະ ເຮືອນອັນໜຶ່ງມາຕັ້ງໃຫ້ເຂົາຢູ່ນີ້. ເຫ່ຍອອກນີ້ ປຶບ ຖືວ່າໃສ່ລົບແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍ ທາງນີ້ເນາະ. ເປັນຈັ່ງໃດ ງາມຢູ່ບໍ່? ແມ່ຊ່າງ ມຶງເອີຍ ຖາມແລ້ວດູຫະ ອັນນ່າ ບໍ່ໄດ້ໃສ່ເປັນລົມບໍ່ ຂ້າງໆມັນນັ້ນ ຮະ? ນີ້ແລ້ວຂ້າງນີ້ນະ. ແປ້ນລົມ ແປ້ນລົມ ແປ້ນລົມນີ້ນະ ໃສ່ ມັນນີ້ບໍ່ໄດ້ໃສ່ບໍ່? ໃສ່ຂ້າງຕົວນີ້ບໍ່? ແມ່ນ ບໍ່ໄດ້ໃສ່ແລ້ວ ເປັນມືແລ້ວເລີຍ. ເຂົາໃສ່ ເຂົາໃສ່ແບບໃສ່ແຜ່ນປັດລົມເລີຍເດ້ ມີແຜ່ນປັດລົມຢູ່. ນັ້ນແຫຼະ ກໍຖາມເພິ່ນຢູ່ ກັບໃສ່ໜ້າແປ້ນ ມັນຈະເຫຼືອບໍ່ນີ້ເປັນລົມ? ບໍ່ເຫຼືອ ເຫຼືອໂຕນີ້ກໍໄປສົ່ງກໍໄດ້. ໂຕໃດບໍ່ແກະຫັ້ນແຫຼະ. ໂຕຍັງບໍ່ແກະໄປສົ່ງ. ບໍ່ແກະສົ່ງ ຄືເຫຼືອຫຼາຍແທ້ ທາງກໍຫຼາຍ. ໂອ້ຍ ຍັງທາງລຸ່ມນີ້ນະ ຍັງບໍ່ທັນຊື້ເລີຍນີ້ຫວາ ທາງລຸ່ມຂະໜາດນີ້ບໍ່ໃສ່ຕິ. ບໍ່ ແຕ່ເກົ່າໄດ້ໃສ່ທາງຂ້າງນະ ກໍເຄີຍເຫັນນະ. ແນວນັ້ນກໍປັບໃໝ່ໃນຊ່າງແຫຼະ. ຍັງທາງໜ້າອັນໜຶ່ງ. ຫາແນວມາຕົງຕື່ມແມ່ ນ້ຳລົ້ນນະ. ບໍ່ມີແນວຊິຕົງແຫຼະ. ມີແນວຕົງ ກະຟຸຍເດ້ ກະຟຸຍຫຍັງຊັ້ນ. ແຕ່ວ່າມັນຕ້ອງໃສ່ ແຕ່ກໍໃສ່ ອ້າຍຜູ້ນີ້ຜູ້ຂົນດິນເຂົ້າເນາະ ແມ່ນບໍ່? ຟຸຍຢ່າງ ເອົາໄປຕໍ່ອົມ ໃສ່ລືມໃຫ້ໄດ້ພີ່ນ້ອງເນາະ. ເອົາໃສ່ ເອົາປັນລົມໂຊລາວະໃສ່ນີ້. ເອົາຟຸຍອັນນັ້ນເປັນຟຸຍພຸ້ນເລີຍຊັ້ນ. ຟຸຍລູກ ຟຸຍຕື່ມຫຍັງ? ຟຸຍອີກກັບລູກເລີຍ. ຢ່າສລັກ ຄົນມັນກໍບໍ່ຖືກໄມ້ຖືກຫຍັງ. ບໍ່ໄດ້ ຕົວນີ້ເຂົາໃຊ້ແທ່ນແບບປັນລົມຕົວນີ້ເລີຍເດ້. ໃສ່ກໍໄດ້ແຕ່ຂາວ ເພາະວ່າຄັນເຮົາໃຊ້ແປ້ນຕົວນີ້ແລ້ວ ໃສ່ຕົວນີ້ມັນບໍ່ເຂົ້າແລ້ວເດ້. ຢ່າຊິ ໃສ່ນີ້ນະ ຕົວລົບນີ້ນະ ຍົວແລ້ວກໍອັນເດີມນີ້ກໍບໍ່ໃສ່ແລ້ວ ໃສ່ຕົວນີ້ ໃສ່ຕົວນີ້ກໍແລ້ວ. ນັ້ນແຫຼະ ນຳໃຫ້ເພິ່ນໃສ່ເອົາໄປຖິ້ມທາງລຸ່ມກ່ອນ. ເອີຍ ໄປຫັ້ນລະຕິ ນີ້ໄປຫັ້ນ ໄປຫັ້ນແລ້ວ ໃສ່ຢູ່ ໄປຫັ້ນແລ້ວ. ອ້າວ ພີ່ນ້ອງເອີຍ ເພິ່ນໃສ່ ບ້ານເຮົາເອີ້ນນີ້ລົບເນາະ ລົບຄ້າງອັນນີ້. ຂອບຂ້າງ ຂອບຂ້າງ ລົບຂ້າງ ຄືວ່າເພິ່ນໃສ່ແທນນະພີ່ນ້ອງເອີຍ ແຕ່ວ່າເພິ່ນຊິໃສ່ຕົວນີ້ກ່ອນ ແຕ່ວ່າເພິ່ນລືມບໍ່ ຫຼືວ່າເພິ່ນທາງວ່າ ຮະ ເອົາ ສະບາຍດີກ່ອນບັດໜຶ່ງ ເອົາ ເອີຍ ຢູ່ເຮັດກິນແຫຼະ. ແມ່ຢູ່ກິນບໍ່? ໂດຍ ໄປ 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 ເປັນຫຍັງກິນມື້ແລງ? ລາບຮອກ. ຢືນກ່ອນບາດໜຶ່ງ ໂອເຄ ກ່ອນໄປ ໄປໄດ້ ບາດນີ້ໄປໄດ້ ອ່ະ ແນວນີ້ເນາະ ໃກ້ເຂົ້າມາ ໃກ້ເຂົ້າມາແລ້ວ ພີ່ນ້ອງເອີຍ. ເລັກ ມັນນົມນະເລັກ ນົມດຽວ. ເນາະ ພີ່ນ້ອງເອີຍເນາະ ຖືວ່າເພິ່ນ ຊິວ່າຈັ່ງໃດພີ່ນ້ອງເນາະ ຄຸຍກັນບໍ່ເຂົ້າໃຈນິດໜຶ່ງ ຄືວ່າແມ່ນພີ່ນ້ອງເນາະ ເພາະວ່າປົກກະຕິຫາເຮົາຕ້ອງໄດ້ໃສ່ແປ້ນລົມກ່ອນ ແລ້ວກໍຈັ່ງໃສ່ຂອບຂ້າງພີ່ນ້ອງເນາະ ຄ້າຍໆແບບວ່ານີ້ນະ ໃຫ້ມັນກວບປະມານນີ້ນະ ເປັນວິທີແບບໂຊໄມ້ໂຊລາໜ້ອຍໜຶ່ງພີ່ນ້ອງເນາະ ຕາມທີ່ເຄີຍເຮັດມາຫັ້ນນະ ແຕ່ວ່າທາງນີ້ເພິ່ນບໍ່ ແບບນີ້ນີ້ ເພິ່ນບໍ່ໄດ້ ໃຊ້ບໍ່ຕຽງ ຮະ ປານລົມນີ້ ຄັນເຮົາໃຊ້ເຮົາກໍບໍ່ສັ່ງ ຍົກຕົວຢ່າງ ແບບນີ້ນະ ໂລຊິງນີ້ມັນ ເຂົາສັ່ງມາເພື່ອເຂົາແທກມາ ເບື້ອງສ້າງເຂົາແທກມາໃຫ້ມັນປົກຕົວນີ້ເລີຍ. ເຂົ້າໃຈ ເຂົ້າໃຈ ແຕ່ເຮົາເອົາໃສ່ແປ້ນລົມ ແລ້ວກໍປຸກແປ້ນລົມອີກເທື່ອ ມັນຊິງາມຫັ້ນນະ. ມັນຊິຊ້ອນກັນ ມັນສູງ. ເຂົ້າໃຈ ເຂົ້າໃຈ ແຕ່ວ່າເຮົາໃສ່ຫັ້ນນະ ແບບນັ້ນ ແລ້ວກໍເຮົາກົບອີກ ປະກົບອີກຮອບໜຶ່ງຫັ້ນນະ ແລ້ວມັນຊິໂຊແປ້ນລົມໜ້ອຍໜຶ່ງ. ແມ່ນ. ໂຊໜ້ອຍໜຶ່ງ. ແຕ່ມັນ ແມ່ນ ກໍມັນຊິມີລອຍຕໍ່ກັບຕົວນີ້ເລີຍນະ ແປ້ນລົມນະ ຈອດກັບຕົວນີ້ເລີຍ. ແມ່ນ ຕົວນີ້ແຫຼະ ບັດນີ້ມັນຊິ ຕົວນີ້ມັນເປັນຝາໃຫຍ່ ຕົວນີ້ເປັນຝານ້ອຍ. ອໍ ແປ້ນລົມສອງຊັ້ນ. ແມ່ນ ແມ່ນ ປະມານນັ້ນ. ສະບາຍດີໄດ້ເດີ. ສະບາຍດີພີ່ນ້ອງເນາະ. ແກ້ໄດ້ກໍດີເດ້ ແກ້ໄດ້ກໍຢາກ ແກ້ໄດ້ບໍ່ຊະ? ໄດ້ບໍ່? ບໍ່ລຳບາກເກີນໄປບໍ່? ບໍ່ລຳບາກກໍໃສ່ໃຫ້ແດ່ ມັນຍັງເຫຼືອຢູ່ນະ. ໂອ້ ຍັງໄດ້ ຍັງບໍ່ໄດ້ໃສ່ຈັກໄມ້ແກ່. ພັງ ຕັບປາຍທາງລຸ່ມ ຕັບກັບຕາມແທນ. ແຕ່ກໍຍັງເຫຼືອຢູ່ແຫຼະ. ກໍຍັງເຫຼືອ. ກັບໃສ່ໃຫ້ມັນງາມ. ໃສ່ໃຫ້ມັນງາມ. ໃຫ້ມັນງາມ ໃຫ້ມັນອັນນັ້ນເລີຍນະ. ເຮົາມີແຕ່ແກ້ທາງດຽວນີ້ກໍໜ້າຈະໄດ້. ທາງນັ້ນເພິ່ນກໍໃສ່ພໍແຮງບໍ່? ບໍ່ໄດ້ ອັນນີ້ໄປແກ້ທາງລຸ່ມເລີຍ. ໃສ່ປະ? ໃສ່ຝັ່ງນີ້ກໍໄດ້ ໃສ່ ໃສ່ແລ້ວກໍຈະເອົາອອກ. ເດີ ເດີ ອອກງ່າຍດອກ ມັນແມ່ນນັດ. ໃສ່ຊະ. ເອົາແກ້ໃຫ້ໜ້ອຍໜຶ່ງ. ສ້າງມາຖ່າຍຕອນຈົບບໍ່ໄດ້ເດ້. ບໍ່ໄດ້ ກຳລັງຊິຍ້ອງ. ກຳລັງຊິຍ້ອງວ່າຄັກໆໆ. ມັນຖາມ ທີ່ຈິງມັນຖາມວ່າມັນໄດ້ບໍ່ ມັນກໍໄດ້ນະ ແຕ່ວ່າເຮົາຈະໃຫ້ມັນງາມເພີ່ມອີກໜ້ອຍໜຶ່ງ ທີ່ເຮົາເຄີຍເຮັດມານະ. ໃສ່ໃຫ້ມັນງາມ ປະມານນັ້ນ ໂດຍ ເນາະ. ນີ້ໆໆ ມັນຈະເປັນລັກສະນະຄື ນັ້ນແຫຼະ ແລ້ວກໍຂອບອີກ ຖ້າມາແບບ ປະມານນັ້ນ ໂດຍ ງາມ. ແຕ່ວ່າຢາກໃຫ້ມັນງາມກວ່ານີ້ເນາະ. ຢາກໃຫ້ມັນງາມສຸດໆເລີຍນະ. ເອົາ ພີ່ນ້ອງເອີຍ ໄປ ດຽວເພິ່ນຊິແກ້ໂຕນີ້ໃຫ້ກ່ອນຊະ ພີ່ນ້ອງເອີຍ. ແກ້ແລ້ວໃສ່ແປ້ນລົມຊະ ບ້ານເຮົາເອີ້ນແປ້ນລົມ ແລ້ວກໍຈັ່ງໃສ່ຂອບຂ້າງໃສ່ ພີ່ນ້ອງເນາະ. ອຶບ ອຶບ ພີ່ນ້ອງ ບໍ່ໃຊ່ຖ່າຍໃຫ້ FC ເບິ່ງຫຼາຍໆມຸມເນາະ. FC ເພິ່ນວ່າຢາກເຫັນຫຼາຍໆມຸມ ເພິ່ນວ່າ. ໄດ້ ໄດ້ ພີ່ນ້ອງ ຄອມເມັນມາໂລດ ດຽວນ້ອງບັດໄຊຊິອ່ານຄອມເມັນ ແລ້ວກໍຊິ ອັນໃດທີ່ນ້ອງບັດໄຊເຮັດຜິດ ເຮັດຜິດເຮັດຖືກກໍຈັ່ງຊິຮູ້ ພີ່ນ້ອງເນາະ ຕິຊົມມາໄດ້ເລີຍ ພີ່ນ້ອງເອີຍ. ນີ້ ຫຼັງຄາເພິ່ນກຳລັງແກ້. ເອົາ ສູ້ໆໆ ຊ່າງເຂົາເນາະ ແກ້ໜ້ອຍໜຶ່ງ ພີ່ນ້ອງເອີຍ ຈັກວ່າຊິຊ້າໂຕແກ້ນຳບໍ່ຈັກ. ທີແລກເພິ່ນກຳລັງຊິລົງຫຼັງນ້ອຍ ບ້ານສາວພອນເນາະ. ຜິດພາດໜ້ອຍໜຶ່ງ ຕ້ອງແກ້ໄຂ. ດີທີ່ວ່າມັນກໍຍັງບໍ່ແລ້ວເບິດເດ້ເນາະ ກໍແກ້ໄຂໄດ້ຢູ່ ກໍແກ້ໄຂໄປຊະ ເພື່ອໃຫ້ມັນງາມ ພີ່ນ້ອງເນາະ. ທາງນີ້ກຳລັງຂຸດຂຸມຫ້ອງນ້ຳຢູ່. ໂອ້ ໂຕ ຄືຊິແຂງເນາະ ໄກ ຕັ້ງບໍ່ແຂງ ຈັບ 5 ເຊັນ. ແລ້ວຍ້ອຍເບືອນເອົານີ້. ໂອ້ ຊິຊ້ານຳຂຸດຂຸມອີກນີ້ແລ່ນນີ້ເນາະ. ຍາກຢູ່ນີ້ພີ່ນ້ອງເອີຍ. ຂຸດໃຫ້ມັນດິນເລີຍ ຂຸດໄວ້. ດິນປົນ. ໃສ່ຈັກທໍ່ນີ້ພໍ່? ສາມທໍ່. ສາມທໍ່ ແມ່ນ 50. ໂອ້ຍ ວິດ ວິດລົງນີ້ອ່ອນໄຄຢູ່ເນາະ ວິດຊັ້ນນີ້ນະ. ແຂງ ແຂງລົງແລ້ວ ແປະດ້ານພື້ນນ້ຳ. ເຈາະນ້ຳເຈາະຫຍັງກໍຍາກທາງນີ້ເນາະ. ເຂື່ອນນີ້ ເຜ ເຄີຍບໍ່ ແບບວ່າອັນໄທບ້ານເພິ່ນເຈາະຫາແບບປະມານເທົ່າໃດບໍ່? ນ້ຳບາດານບໍ່? ແມ່ນ ນ້ຳບາດານນະ. ອາໄສລິນເຢ ເຂົາເຈາະຢູ່ນີ້ ເຂົາເຈາະຢູ່ໜອງແຈ້ງຫັ້ນ ຕອນນັ້ນບໍ່ໄດ້ເລິກປານໃດ ເປັນໄສ້ ສາມຄົນ ບໍ່ເລິກປານໃດ ແຕ່ເຫັນນ້ຳແລ້ວ. ມັນເປັນນ້ຳ ແລ້ວເທົ່າໃດນະເພິ່ນເອົາ ບໍ່ໜຶ່ງ? ແມ່ນ. ຄັບ ຜູ້ຕະກີ້ເຮົາມີແຕ່ບໍລິສັດມາລອງເຈາະບ່ອນແຄມໄທ ນີ້ ຕະກີ້ກໍໄດ້ ເອົາລາຄາຕະກີ້ກໍໄດ້ ທີ່ແບບເຄີຍເຈາະມາ. ຈັກບໍລິສັດເພິ່ນຈ້າງເທົ່າໃດ ບໍ່ຮູ້ ເຮັດວຽກບໍລິສັດ. ເຈາະບໍລິສັດໄປ ເພິ່ນລອງເບິ່ງ. 30 ລ້ານນີ້ໄດ້ຢູ່ບໍ່? ກໍບໍ່ຮອດດອກ. ບໍ່ຮອດບໍ່? ແຕ່ກໍຍາກຢູ່ໄດ໋ພີ່ນ້ອງເອີຍ ໂຕຫ້ອງຄົວ ຫ້ອງຄົວຫ້ອງຫຍັງນີ້ ມັນຊິຊ້ານຳໂຕອັນ ໃສ່ດິນ. ເອົາດິນເຂົ້າອີກເນາະ. ມັນເລິກເດ້. ໂດຍ. ລົດໄດ້ປະມານ 10 ລົດ. ແຕ່ຄັນລົດແມ່ນຢູ່ ມັນຊັນ ມັນຊັນລົງ. ນີ້ດັບຄານເພິ່ນເອົາ ເອົາຟຸດ. ພີ້ບໍ່? ອໍ ມັນຈະພຽງໜ້າເອິກເນາະ ພຽງເອິກເລີຍພີ່ນ້ອງເອີຍ ຜູ້ ປະມານນີ້ນະ ເພິ່ນຕ້ອງຖົມດິນຂຶ້ນ ພຽງເອິກເຮົາພີ້. ອໍ ໂຕ ງ່າຍໆ ເອົາ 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 ສູ້ໆ ຖືວ່າຕັ້ງເສົານີ້ແລ້ວຮຽບຮ້ອຍເດີ ເພິ່ນເດີ. ນີ້ ຄົວຫ້ອງນ້ຳພີ່ນ້ອງເນາະ. ນີ້ຂ້າງໃນ ແລ້ວເພິ່ນຕຽມເທພື້ນເນາະ. ຕຽມແລ້ວ ຕຽມແລ້ວ ອັບເດດໄປໃຫ້ FC ເບິ່ງເທື່ອຂັ້ນຕອນພີ່ນ້ອງເນາະ. ບໍ່ໄດ້ຮ້ອນເລີຍ. ໃກ້ແລ້ວ ໃກ້ແລ້ວພີ່ນ້ອງເນາະ. ຫຼັງນ້ອຍກໍກຳລັງຊິຕຽມມຸງພີ່ນ້ອງເອີຍ. ເພິ່ນແກ້ຕົວນັ້ນແລ້ວ ກໍຄືຊິມຸງຫຼັງນ້ອຍແລ້ວບັດນີ້. ລະວັງເຕະສັງກະສີເດີຫຳເດີ. ຕົວບລັອກເກົ່າກໍຍັງເຫຼືອຢູ່ເນາະ. ໂຕຊື້ມາໃໝ່ 400 ກ້ອນນີ້ ເພິ່ນຄືວ່າບໍ່ໄດ້ໃຊ້ເລີຍເດ້ພີ່ນ້ອງເອີຍ. ເພິ່ນໃຊ້ໂຕເກົ່າກໍຍັງເຫຼືອ ເຫຼືອປະມານ 40-50 ກ້ອນພຸ້ນບໍ່ຈັກ ກອງນ້ອຍໆນີ້. ເພາະວ່າໂຕໃໝ່ຫາຊ່າງເພິ່ນວ່າມັນບໍ່ພໍດີກັນ ໂຕໃໝ່ມາໃໝ່ຫາມັນຊິໃຫຍ່ກວ່າພຸ້ນນະພີ່ນ້ອງເນາະ ແມ່ນບໍ່ເຂົ້າກັນ. ກໍໄວ້ເຮັດຫ້ອງຄອບຫ້ອງຄົວຫ້ອງນ້ຳກໍວ່າກັນໄປພີ່ນ້ອງເນາະ. ມັນເຫຼືອເລີຍເດ້ ກໍດີພີ່ນ້ອງເນາະ ມັນເຫຼືອດີກວ່າບໍ່ພໍ. ຄືສັງກະສີອາລູຊິງກໍເຫຼືອພີ່ນ້ອງເນາະ ເຫຼືອປະມານແຜ່ນໜຶ່ງ. ຖືວ່າຮູບຊົງພີ່ນ້ອງເນາະ ເປັນຮູບເປັນຊົງຂຶ້ນມາຫຼາຍແລ້ວ ຖືວ່າ ແຜ່ນປາຍລະ ແມັດໜຶ່ງລະ 50 ເປີເຊັນພຸ້ນແຫຼະເນາະ ເຮືອນສາວພອນຕອນນີ້. ຄັນໄດ້ເທພື້ນກໍ 60 ສາບແລ້ວກໍ 70 ຕິດບານກໍ 100. ເອົ້າ ພີ່ນ້ອງເອີຍ ຖ້າຕິດຕາມເບິ່ງ. ນາງສາວພອນເພິ່ນມາເຮັດຢູ່ເຮັດກິນແລ້ວພີ່ນ້ອງເນາະ. ເຮັດກະພຸຍຫຍັງໃສ່ ກະພຸຍນີ້ໃສ່ນ້ຳບໍ່ໄດ້ບໍ່? ມັນຮົ່ວ. ອໍ ຮົ່ວແລ້ວ ແມ່ນເອົາບໍ່ຮົ່ວໂຕ່ງນ້ຳໄວ້ເນາະ. 80 ຢ່າງແພງສຸດ 80 ແລ້ວ ແຕ່ນອກບ້ານເນາະ. ນີ້ເນາະ. ປົນກັນເລີຍເນາະ ແຮ່ຊາຍ ປູນ. ຈັກສອບອ້າຍຫ້ອງໜຶ່ງ? ມາແລ້ວຮຽບຮ້ອຍ ສາມສອບ. ສາມສອບ. ຫ້ອງນອນນີ້ສາມສອບເນາະ. ນ້ຳພ້ອມ ກິນພ້ອມບາດນີ້. ເຫຼືອແຕ່ຄົນພ້ອມບໍ່? ອຸປະກອນພ້ອມໝົດແລ້ວ ປັບດິນ. ປາໂທ້ ໃກ້ແລ້ວນີ້ພີ່ນ້ອງເອີຍ. ມື້ນີ້ໃຫ້ໄດ້ສາບເນາະ. ໄອ້ດອກຊ່າງມີແຕ່ຄົນໄດ້ໄວພີ່ນ້ອງເອີຍ. ແຕ່ວ່າແລ້ວກ່ອນກຳນົດປະຈັກອັນນີ້. ແລ້ວກ່ອນກຳນົດກໍມີລາງວັນໃຫ້ຜູ້ເລັກນ້ອຍຕື່ມອີກ ເພື່ອໃຫ້ລາວອັນ ມີແຮງບັນດານໃຈ ມີແຮງບັນດານໃຈສູ້ຕໍ່ເນາະ. ເຄີຍໄດ້ວ່າແບບເຮັດວຽກແບບມີຄົນເອົາໃຫ້ແບບໂບນັດ ຄືວ່ານັ້ນນີ້ນີ້ນະ ໃຫ້ລ້າໆແບບຊີ້ນະ. ມີແຕ່ເຮັດຢູ່ຕົວເມືອງ. ເຄີຍໄດ້ເທົ່າໃດ? ເຄີຍໄດ້ ໄດ້ແຕ່ກໍພໍຊື້ນ້ຳຊື້ຫຍັງນີ້ແຫຼະ. ເທື່ອລະແສນເທື່ອລະໃດນີ້ບໍ່? ແມ່ນ ຊື້ລະ 500,000 ນີ້ແຫຼະ. ໂດ ບຄົນໄຫ້ລ້າໆນີ້ຍັງບໍ່ເຄີຍເນາະ. ເອົາ ເຈົ້າກໍມີຄອບຄົວແລ້ວບໍ່ສາຍ? ຂໍອະນຸຍາດຖາມເດີ. ມີແລ້ວ ມີລູກມີເມຍແລ້ວເນາະ. ລູກຈັກຄົນລະ? ສາມ ສາມຄົນລະ. ເຮົາລະຄິດວ່າເຈົ້າຊາຍໂສດເດ້ ຄືວ່າຍັງບໍ່ທັນມີລູກມີເມຍ. ໂອ້ ເອົາເມຍແຕ່ 2012 ລາວວ່າອ້າຍຊ່າງ ລູກກໍໃຫຍ່ເຕີບແລ້ວບໍ່? ລູກຜູ້ໜຶ່ງ 6 ປີ ຜູ້ໜຶ່ງ 2 ປີປາຍ ຜູ້ໜຶ່ງລະ 2 ເດືອນ. ອໍ ຍັງມີລູກນ້ອຍ ຍັງລູກນ້ອຍໆນີ້ 2 ເດືອນ. ໂອ້ ສະແດງວ່າຫາກໍໄດ້ນີ້ ຫາກໍໄດ້ ຫາກໍເກີດນີ້ນະ ພີ່ນ້ອງເອີຍ ລູກອ້າຍເພິ່ນ. ເຮືອນເຈົ້າຢູ່ໃສຊະ? ຢູ່ໃກ້ຂຶ້ນອີກ ບ້ານເທິງພຸ້ນແຫຼະ. ກາຍລ່ອງແຈ້ງບໍ່? ແມ່ນ. ໂອ້ ຍິງສອງໃສ່ໜຶ່ງ. ໂອ້ ເມຍກໍຄົນຢູ່ຫຼວງພະບາງ. ເມຍກໍຄົນຫຼວງພະບາງ. ໂອ້ ສ່ວນຫຼາຍໄດ້ເມຍໄກເນາະ ຄົນຄືພາກັນເອົາເມຍໄກແທ້. ເພິ່ນມາ ເພິ່ນມາຢູ່ນຳເອື້ອຍເພິ່ນ ພວກບໍລິສັດເດ້. ໄດ້ພໍ້ກັນຕິ. ແມ່ນ. ເຮັດວຽກຄືກັນນີ້ແຫຼະ ມາພໍ້ກັນໃນວາດສະໜາ. ສາຍແໜ້ນ ສາຍແໜ້ນເພິ່ນເອີ້ນ ສາຍເໜັງ ສາຍແໜ້ນ ພີ່ນ້ອງເອີຍ. ຖືວ່າມື້ນີ້ພີ່ນ້ອງເນາະ ຕຽມເທພື້ນແລ້ວເດີພີ່ນ້ອງເດີເນາະ. ຫຼັງຄາໃຫຍ່ກະຖືວ່າສຳເລັດແລ້ວສ່ຳນີ້ເນາະ ຫຼັງຄາ ມຸງຫຼັງຄາໂຕໃຫຍ່ພີ່ນ້ອງເອີຍ. ຕຽມເທພື້ນ. ເຈົ້າມາມື້ເຊົ້ານີ້ຈັກໂມງຊະ? ອອກມາຮອດ 7 ໂມງ. 7 ໂມງຮອດບໍ່? 7 ໂມງເຄິ່ງມາຮອດມື້ເຊົ້ານີ້. ເພາະວ່ານ້ອງບໍ່ໄຊກໍຍັງອອກມາແຕ່ເຊົ້າ. ຜູ້ໃດຂີ່ມາຜູ້ດຽວບໍ່ ຄືມາກັບໃຜ? ເຈົ້າມາ ມາຜູ້ດຽວ. ວ່າຢາກອອກມານຳຫັ້ນນະ ຕອນເຊົ້າຫັ້ນນະ. ດຽວຊິເອົາເຟສຈະໄວ້ກ່ອນ ດຽວບໍ່ໄດ້ຕິດລົດອອກມາ. ເຮົາພັກຢູ່ນະເດ້ ເຮືອນພັກອີ່ຫຍັງ ອັນນັ້ນ ຕົ້ນຄູນ ຕົ້ນຄູນ ດາວອນນະ ຕົ້ນຄູນນະ ຕົ້ນຄູນ. ບໍ່ຄູນບໍ່? ບ່ອນສະໜາມ ໜ້າສະໜາມບິນນັ້ນນະ. ໂອ້ ເດີ່ນບິນນະ ລັດດາວັນຕິ. ບໍ່ແມ່ນຕິ. ກໍບໍ່ຮູ້ ຮູ້ແຕ່ວ່າອັນ ຮູ້ຈື່ແຕ່ວ່າອັນຕົ້ນຄູນນີ້ນະ. ແມ່ນລະ ໂດຍ ໂດຍ ເພິ່ນມີສາມບ້ານພັກເດ້. ບາງເທື່ອມື້ອື່ນ ບາງເທື່ອວ່າອອກມາແຕ່ເຊົ້າ ພໍໄດ້ຕິດລົດອອກມານຳອ້າຍຫັ້ນນະ. ເພາະວ່າເພື່ອອອກມາເບິ່ງວຽກ ຄືແຕ່ລະມື້ຫັ້ນແຫຼະ ອອກມາແຕ່ເຊົ້າ ເພາະເທື່ອເຈົ້າຂາດນັ້ນຂາດນີ້ ມັນຈັ່ງປະສານງານກັນໄວ. ອ້າຍລົງມາກ່ອນເຂົາສະເໝີ. ດຽວຄະແນນວ່າມື້ໃດຕື່ນເຊົ້າຊິໂທຖາມເພິ່ນນັ້ນນີ້ນະ ພີ່ນ້ອງເອີຍ. ດຽວຊິຂໍເຟສລາວໄວ້. ຄືຊື່ເຟສເຈົ້າໄດ້ຊະ? ເອົາໄວ້ເລີຍກ່ອນ. ຮະ? ຕ້ອມຊິມອົມ. ພາສາ ໄທ. ຕ້ອມຫຍັງເກາະ? ຕ້ອມຊິມອົມ. ຕ້ອມຊິມອົມ. ນັ້ນລະ ຊິມອົມ. ໃຊ່ ອັນນີ້ບໍ່? ບໍ່ແມ່ນ. ຈະລອງພິມເດີ. ໂອ້ ລຳພູນໄມ່ໄດ້ມີດີ. ພິມເດີ ເອົາເຟສລາວໄວ້ ບາງເທື່ອມື້ອື່ນພໍໄດ້ອອກມາພ້ອມເພິ່ນນະ ພີ່ນ້ອງເອີຍ ເພາະວ່າບໍ່ມີລົດອອກມາ ພີ່ນ້ອງ ຄືເຊົ້ານີ້ ຄັນສາວພອນບໍ່ຂຶ້ນໄປກໍບໍ່ໄດ້ອອກມາ. ໃສ່ເພິ່ງຕ່າງຄົນຕ່າງຊ່ອຍກັນ ພີ່ນ້ອງເນາະ. ຄັນນ້ອງມອໄຊກໍຍັງອອກມາແຕ່ເຊົ້າແດ່ ແຕ່ລະມື້ກໍໄດ້. ຂຶ້ນບໍ່? ໂອເຄ ບໍ່ເປັນຫຍັງ ກໍໃຫ້ແລ້ວເລີກວຽກຈັ່ງວ່າກັນກໍໄດ້. ກໍໄດ້. ພີ່ນ້ອງເນາະ ກໍຖາມທາງອ້າຍໆເພິ່ນໄປນຳ ພີ່ນ້ອງເນາະ ກໍລົມກັນໄປນຳ ເຮັດວຽກໄປນຳ. ໃຫ້ FC ເພິ່ນຈະ ໂອ້ຍ ຖາມຫຼາຍ ໃຫ້ອ້າຍເພິ່ນເຮັດວຽກ ບໍ່ຖາມກໍບໍ່ມີແນວເວົ້າແຫຼະເນາະ. ແມ່ນ. ກໍລົມກັນໄປນຳ ຖາມກັນໄປນຳນີ້ແຫຼະ. ນີ້ແຫຼະເວົ້າ. ເພາະເມື່ອຍ ເບິ່ງ ຈັບກ້ອງໃຫ້. ເອົາ ພັກກ້ອງນອກກ່ອນ ສູ້ໆ ສູ້ໆ ໄປ ໄຟມາແລ້ວເນາະ. ມາແລ້ວ ມາແລ້ວນະ ລາດສາກໄດ້. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍຄືຊິປະມານນີ້ເດີພີ່ນ້ອງເດີເນາະ ກໍອັບເດດໃຫ້ເບິ່ງສຳລັບເຮືອນຊານສາວພອນຊ່ວງແລງໆເນາະພີ່ນ້ອງເນາະ ກໍຄືວ່າ ຊື້ແຕ່ເຮົາໃຫ້ມັນງາມຫັ້ນນະ ເພິ່ນກຳລັງແກ້ໄຂໂຕລົບນີ້ພີ່ນ້ອງເນາະ ກໍຖືວ່າຕຽມເທພື້ນ ແລ້ວກໍຕຽມໃສ່ລົບໃສ່ຫຍັງ ມຸງກໍຖືວ່າແລ້ວແຫຼະ ຫຼັງໃຫຍ່ເນາະ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຖ້າຕິດຕາມເບິ່ງຕອນຕໍ່ໄປເນາະ. ສຳລັບຄລິບນີ້ຂໍລ່ຳລາໄປກ່ອນ ຂໍກ່າວຄຳວ່າສະບາຍດີ.